ບາຍດີຕອນເຊົ້າໆເນາະ. ລົດ ເລື່ອງລົດກະຟັງເບິ່ງເຮົາ ໜ້າຊິໄດ້ເມືອມື້ນີ້ແຫຼະລຸງເອີຍ ເພາະວ່າລົດເຂົາຈະລົງມາເອົາ 8 ໂມງ ຕອນ 8 ໂມງນີ້ແຫຼະ. ຈັກໜ້ອຍມາຮອດເນາະ ອີກ 2 ຊົ່ວໂມງ. ຕອນນີ້ກຳລັງກຽມຊ່ວຍໜ້າລໍເນາະ ແລ້ວກໍລໍອ້າຍເພິ່ນເລີກງານ. ອໍ ອັນນີ້ຊິເປັນໝາກອັນນັ້ນເດີລຸງເອີຍ ໝາກຂາມ ເອີ້ນໝາກຂາມຫຍັງເກາະ ຂາມແປບໍ ຂາມແປ ຄັນມັນສຸກມັນຊິຫວານແລ້ວນີ້. ລໍລົດອີກ 2 ຊົ່ວໂມງ. ໂອ້ ອ້າຍເພິ່ນຍັງຄຸຍເລື່ອງລົດຢູ່. ເມື່ອຄືນນີ້ອຸກແຮງເລີຍເດ້ ວ່າອັນນັ້ນບໍ່ລຸງ ຕະກີ້ວ່າຊິໄດ້ລໍວັນທິດ ຍັງຖ້າອັນອ້າຍເພິ່ນນັ້ນແຫຼະ ຍັງທຳງານຢູ່ ຍັງບໍ່ມີຄົນ ຖ້າເພິ່ນທຳງານແລ້ວລະຊິໄປສົ່ງ ໄປສົ່ງແລ້ວກະເຂົ້າໄປເອົານຳຫຼວງພໍ່ ນຳສັບປະເຫຼີຫຼວງພໍ່ລະ. ຕ້ອງກຽມເສື້ອຜ້າຖ້າພຸ້ນລຸງເອີຍ. ເມື່ອຄືນນີ້ກໍເດິກເຕີບ ໂທຫາລົດສີ່ຄັນ ຫ້າຄັນນີ້ແຫຼະ ສີ່ຄັນ ຫ້າຄັນ ບໍ່ໄດ້ໂທຫາລົດຈັກ. ດຽວຊິລົງໄປຖ້າເພິ່ນ ລົງ ບໍ່ລົງບໍ່? ໄປເນາະ ມາຖ້າອ້າຍເພິ່ນເນາະ ຍັງທຳງານຢູ່ ລີດນົມງົວ. ໂອ້ ຄືເດິກແທ້ ຕີ 4 ພຸ້ນແຫຼະ ອ້າຍເພິ່ນລຸກມາເຮັດງານນະ ຕີ 4 ກວ່າ ລີດນົມງົວເດ້. ມີແຕ່ລໍລົດພຸ້ນລຸງເອີຍ ລໍລົດຢ່າງດຽວ. ລໍລົດອີກ 8 ໂມງຫວາ ໃກ້ຊິແລ້ວແລ້ວບໍ່? ແຕ່ເຊົ້າເລີຍ ລີດນົມງົວລຸງເອີຍ ງົວຫຼາຍໂຕໃດ໋ ໄປລີດສອງຄົນ ສອງຄົນລີດ. ເຮົາ ນ້ອງມອດເຄີຍມາຢູ່ ແຕ່ຄາວຢູ່ນຳແມ່ພຸ້ນແຫຼະ ແມ່ພາມາ. ເອົ້າ ແລ້ວເລີຍ ເຕັມເລີຍ. ທາງນີ້ລີດແລ້ວເບິດແລ້ວບໍ່ນີ້ ໂຕນີ້ນະ? ໂຕໃດລີດແລ້ວ ແລ້ວຊິເອົາເຂົ້ານີ້ໄວ້. ຫຼາຍອີ່ຫຼີເນາະ ງົວເນາະ ຫຼາຍອີ່ຫຼີ. ໂຕໃດລີດແລ້ວ ເຮົາເອົາອອກນີ້ລົງໄວ້ ແລ້ວກໍທາງນັ້ນເຂົ້າມາເທິງໆ ເບິ່ງໄວ້ລຸງເອີຍ ເພື່ອຫຍັງເກາະ ເພື່ອຈະມາເຮັດງານຢູ່ພີ້ ລີດນົມງົວແຫຼະ. ລຳບາກເດ້ ກວ່າຈະຢູ່ບ້ານເຮົາເມືອງເຮົາ. ແມ່ນໆ. ເປັນຫຍັງກໍຄືນີ້ແລ້ວ ໄກບ້ານໄກເມືອງ ໄກພີ່ໄກນ້ອງ. ຈັກໂມງກໍລົດເຂົ້າມາໄດ້ ອ້າຍຖາມນະ? ອັນ ລົດໃດ ລົດນົມ ລົດໃດ? ລົດໂຕລາວເວົ້າເອງແຫຼະ ລົດຄັນ ຈະມາຮັບນີ້ຫວາ? ແມ່ນໆ. ເພິ່ນວ່າມາເຖິງບ້ານໜອງມະຄ່າ 8 ໂມງ. ຕອນນີ້ລາວເດີນທາງບໍ່? ຕອນນີ້ຍັງຢູ່. ແມ່ນໆ. ພວກລາວກໍຕ້ອງອອກໄປລໍກ່ອນ ດຽວພໍດີເອື້ອຍເຈັບ ຢູ່ແຕ່ 7 ໂມງໜ້ອຍໆ ກໍກຽມຕົວອອກໄປລໍຢູ່ວັດ. ພໍລົດເພິ່ນມາກໍ ອີກບໍ່ດົນແມ່ນ. ໄປຫາຫຼວງພໍ່ ແມ່ນໆ ໄປຫາຫຼວງພໍ່ກ່ອນ ພໍລົດເພິ່ນມາແລ້ວກໍພ້ອມທີ່ຈະເດີນທາງເລີຍ. ມັນເຄີຍດີດຢູ່ບໍ່ງົວໂຕນີ້? ເຄີຍດີດຢູ່ບໍ່? ເຄີຍບໍ່? ມີແຕ່ຕົວຮູ້ໆ. ອໍ. ຢ້ານນະລຸງ ມັນໃຫຍ່. ຂາຢູ່ສອງຕົວ. ມັນໂຕໃຫຍ່ເນາະ ແຕ່ຢ້ານເດ້. ຫາກແຕ່ມັນ ຫາກແຕ່ ແມ່ນ ຫາກຕັ້ງແຕ່ວ່າມັນຮູ້ຫັ້ນລະ. ໂຕນ້ອຍໆ ນີ້ວ່າຊັ້ນ ອ້າຍວ່າໂຕນ້ອຍໆ ວ່າຊັ້ນ. ແມ່ນໄດ້ຈັບເຊົ້າຈັບແລງກໍບໍ່ຢ້ານ ອັນນີ້ຢ້ານມັນດີດນະເນາະ ຂາບັກໃຫຍ່ໆ ນະ. ຢ້ານຄືກັນບໍ່? ຢ້ານ ແຕ່ວ່າມາເຮົາຢູ່ ເຮົາໄດ້ສຳຜັດມັນ ເໝືອນວ່າເຮົາຢູ່ກັບລູກກັບເຕົ້ານະ. ມັນເປັນຊິນເລີຍ. ມັນກໍຮູ້ຈັກເດ້ລຸງ ງົວກະເອີ້ນຊື່ກໍແລ່ນຈຸບໆ ເຂົ້າມາ. ລີ້ແຕ່ຂ້າງນີ້ເຂົ້າມາຫາກັນ ລີ້ແຕ່ພຸ້ນມາພີ້. ປ້າ ໂຕຫຍັງນີ້ ຂຶ້ນນ້ຳນົມມັນໄຫຼບໍ່? ມັນເປັນໃດ? ມັນເບັງໂພດບໍ່? ນ້ຳນົມມັນເບັງຈົນອອກເອງ ເລີຍຢູ່ບໍ່ຫຼາຍ. ຈັກໂລນະ ເຂົ້າມານີ້ມັນ ນົມມັນອອກເນາະ ມັນໄຫຼອອກເນາະ. ເຈາະຕົວໃດ ໄຫຼ. ຄັນຄືແຕ່ກີ້ນະບີບເອົາບໍ່? ເຂົາວ່າລີດນົມງົວນະ ເຂົາໃສ່ມືບໍ່? ບໍ່ມີເຄື່ອງເນາະ. ໃຫ້ກະບົວມາບໍ່ທັນ ມາບໍ່ທັນບໍ່? ສະໄໝແຕ່ກີ້ເຂົາໃສ່ມືດຸ ບີບເອົາ. ແມ່ນໆ ບີບເຕົ້າມັນນະ. ໄລ່ເອົາເລີຍ ອ້າຍກໍບໍ່ທັນມາເລີຍ ມີແຕ່ແບບນີ້. ເຂົາເອີ້ນວ່າງານດີເດ້ເນາະນີ້ເນາະ. ຕື່ນມາກໍໄດ້ຈັບນົມໂລດ. ຈັບນົມເມຍບໍ່ພໍ ມັນຈັບນົມງົວຕໍ່. ເອົ້າ ປິດແລ້ວລະ ເຕັມບໍ່ນີ້ນະ? ເຕັມບໍ່ນະ? ບໍ່ທັນເຕັມ. ບໍ່ທັນເຕັມ ມັນເບິດ. ໂຕນີ້ໄຫຼອອກຫຼາຍອີ່ຫຼີ. ໂອ້ຍ ຕື່ນເບິດ. ເພິ່ນໃຫ້ຈັບຢູ່ບໍ່ເນາະ? ເອື້ອຍກັບອ້າຍເພິ່ນກໍຊິຍ້າຍອອກມາແລ້ວລະລຸງເອີຍ. ຫຼັງຈາກເຮົາເມືອແລ້ວຫຍັງແລ້ວ ເພິ່ນກໍຊິຍ້າຍມາ ຍ້າຍມາພີ້ນະ. ເຖົ້າແກ່ເຮັດຫ້ອງໃຫ້ໃໝ່ເນາະ ເພິ່ນຊິຂໍມາຢູ່ພີ້ ເຮົາວ່າ ບໍ່ມີເຮົາກໍບໍ່ມີ ບໍ່ມີເຂົາອ້າຍເຂັບມາຫຍັງ ເຮົາເມືອເດ້ ມັນກໍຊິວັງເວງແມ່ນລະບໍ່ລຸງ. ເພິ່ນກໍຊິຂໍມາຢູ່ພີ້ ເຮົາຢູ່ຫ້ອງເດ້ ໃນຫ້ອງ ຫາກໍເຮັດແລ້ວລຸງເອີຍ ຫ້ອງນີ້ກັບອັນນັ້ນອັນນີ້ນີ້. ມື້ກ່ອນໄປແຫຍ່ໄຂ່ມົດແດງ ກົກດຽວລຸງເອີຍ ໄດ້ຢູ່ໂລປາຍ. ປ້າ ສ່ຳມັນຫຼາຍແທ້ມົດແດງ ຫຼາຍກວ່າຮອດຢູ່ບ້ານເຮົາອີກລຸງເອີຍ ຢູ່ບ້ານນ້ອງມອດ ຫຼາຍ. ຜັກຕ່າງໆ ແຕ່ວ່າມັນຢູ່ໃກ້. ໂອ້ ອັນນີ້ເປັນລູກງົວນ້ອຍເນາະ. ກົກບ່ອນກົກຫຍັງກໍຫຼາຍເດ້ລຸງເອີຍ. ໄມ້ໄຜ່ກໍມີ ຫຍັງກໍມີລາວ. ໂອ້ ເປັນຕາຢູ່ລຸງເອີຍ ເປັນຕາຢູ່ສະບາຍ. ເຖົ້າແກ່ກໍດີ ເຖົ້າແກ່ກໍຍາມມື້ແລງເພິ່ນກໍຍ່າງມາຫຼິ້ນນຳ ເອົານີ້ເອົານັ້ນມາໃຫ້ກິນ. ບຸກເປັນຂະໜົມ ພວກນ້ຳພວກຫຍັງລຸງເອີຍ ມີຫຍັງເພິ່ນກໍເອີ້ນໄປເອົາ. ເວລາກິນເຂົ້າກິນນ້ຳກໍເພິ່ນບໍ່ໄດ້ກິນເຂົ້າ ບາງເທື່ອເພິ່ນກໍກິນນຳ ມີວຽກມີງານ ສະບາຍ. ໂຕນີ້ເຮືອນເພິ່ນກຳລັງຊິເຮັດໃໝ່ລຸງ ເຮືອນ. ໂທຫານ້ອງຢ້ຽມມື້ຄືນນີ້ ເປັນໃດວະ ເຮັດງານ ເອື້ອຍໂລດຈົນເອົາຢູ່ຈັ່ງຊີ້ວ່າ ແຜ່ນດິນໄຫວ ຢູ່ບໍ່ໄກກັນປານໃດວ່າຊັ້ນ. ນ້ອງຢ້ຽມວ່າບ່ອນອັນຕຶກ ໝ່ອງຕຶກຖະຫຼົ່ມຫັ້ນນະພໍ່ລຸງ ໝ່ອງຕຶກຖະຫຼົ່ມກັບໝ່ອງນ້ອງຢ້ຽມຢູ່ນະ ກໍບໍ່ໄກກັນປານໃດ ຂີ່ລົດກໍຊິບໍ່ເຫິງປານໃດດອກ ກໍຮອດ. ເອົາຢູ່ນຳນີ້ຫາກວ່າ ນ້ອງຢ້ຽມວ່າ ໂອ້ຍ ເປັນຕາຢ້ານຫຼາຍ. ນ້ອງວັດກໍເບິ່ງຂ່າວເບິດຄືນ ມື້ຄືນນີ້ກະ ບໍ່ເປັນຕາກໍຢາກໃຫ້ຂຶ້ນມາແຫຼະພໍ່ລຸງເອີຍ. ນ້ອງຢ້ຽມກໍຢ້ານນີ້ແຫຼະ ເຂົາເຈົ້າວ່າວັນທີເທົ່າໃດເກາະ ຍັງຊິມາອີກເທື່ອໜຶ່ງ. ປ້າ ໂຕໄກ່ຍັງຄືມານອນສູງຊັ້ນນະ ໄກ່ຕີບໍ່? ໂອ້ ໄກ່ຕີນອນສູງກວ່ານັ້ນບໍ? ດອກແຄ ມີຄົນເຂົາເຈົ້າກໍວ່າຊິລົງໄປເຮັດງານຢູ່ພຸ້ນອີກເນາະ ແຕກລ້າວເບິດ ຍັງຊິລົງເຮັດງານຢູ່ເຂົາເຈົ້າ. ອັນນີ້ແຫຼະລຸງເອີຍ ຮອດນີ້ນ້ອງມອດຊິຂໍລາປິດຄລິບແລ້ວປ້າລຸງ. ຝາກໄລ ກົດແຊ ກົດຕິດຕາມຊ່ອງນ້ອງມອດແດ່ເດີປ້າລຸງ. ຖ້າວ່າຄລິບໜ້າປ້າລຸງເອີຍ ດຽວລໍລົດກ່ອນ ດຽວຮອດໃສຊິວ່າ.